ຄະນະນຳ, ຄູຝຶກ ແລະ ນັກກິລາຈາກສະໂມສອນ WIG ນາຄາ ໄດ້ເດີນທາງມາຮອດສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາແລ້ວ, ຫຼັງຈາກທີ່ວ່າໄດ້ເດີນທາງໄປຮ່ວມແຂ່ງຂັນ ຄວ້າອັນດັບທີ 3 ດິວິຊັນ 2 ແລະ ຈົບອັນດັບທີ 19 ຈາກ 60 ທີມທົ່ວໂລກເຂົ້າຮ່ວມ ໃນລາຍການທ້າຮອບສຸດທ້າຍທີ່ເມືອງບາເຊໂລນາ ປະເທດແອັດສະປາຍ. WIG ນາຄາ ສະໂມສອນບານເຕະເຍົາວະຊົນລາວ ຮຸ່ນອາຍຸບໍ່ເກີນ 11 ປີ ເປັນທີມໜຶ່ງດຽວທີ່ໄດ້ສິດໄປຮ່ວມແຂ່ງຂັນບານເຕະເຍົາວະຊົນ ທີ່ຖືກຮັບເຊີນຈາກລາຍການ TAR Promises ໂດຍຕ້ອງແຂ່ງຂັນຮອບຄັດເລືອກລະດັບທະວີບອາຊີ, ສາມາດນຳເອົາທີມໄປແຂ່ງຂັນໃນຮອບສຸດທ້າຍທີ່ບາເຊໂລນາ ປະເທດແອັດສະປາຍ ລະຫວ່າງວັນທີ 3 ຫາທີ 4 ພຶດສະພາ ປີ 2025 ເຊິ່ງລ່າສຸດໃນຕອນບ່າຍຂອງມື້ວັນທີ 6 ພຶດສະພາ ຫຼັງຈາກແຂ່ງຂັນສຳເລັດ ກໍໄດ້ເດີນທາງກັບມາຮອດລາວເປັນທີ່ຮຽບຮ້ອຍ. ການເດີນທາງມາໃນຄັ້ງນີ້ ນຳພາຄະນະໂດຍ ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ຫົວໜ້າຄະນະນຳ, ທ່ານ ຄຳສະຫວັນ ໂຄດໄຊ ຮອງເຈົ້າເມືອງໄຊເສດຖາ, ທ່ານ ວຽງໄຊ ວິໄລກຸນ ປະທານສະໂມສອນ WIG ນາຄາ ພ້ອມດ້ວຍຄະນະ, ຄູຝຶກ ແລະ ນັກກິລາ 20 ກວ່າທ່ານ ຮ່ວມເດີນທາງໃນຄັ້ງນີ້. ຫຼັງຈາກເດີນທາງມາຮອດສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ກໍໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກຊາວນະຄອນຫຼວງວຽງຈັນ, ພໍ່ແມ່ຜູ້ປົກຄອງ, ອ້າຍເອື້ອຍນ້ອງ ແລະ ສື່ມວນຊົນເຂົ້າຮ່ວມໃຫ້ການຕ້ອນຮັບ. ເຊິ່ງໃນໂອກາດເດີນທາງມາໃນຄັ້ງນີ້ ທ່ານ ພູວົງ ວົງຄຳຊາວ ໃນນາມຫົວໜ້າຄະນະນຳພາ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ການເດີນທາງຮ່ວມແຂ່ງຂັນຂອງນັກກິລາເຍົາວະຊົນລາວຄັ້ງນີ້ ແມ່ນຊຸດທີ່ເປັນປະສົບການສຳຄັນໃຫ້ກັບລູກໆຫຼານ ທີ່ໄດ້ໄປແຂ່ງຂັນກັບນັກກິລາທີ່ເກັ່ງຫຼາກຫຼາຍທີມໃນລະດັບໂລກທີ່ມາແຂ່ງຂັນ, ເຖິງແມ່ນວ່າຈະບໍ່ສາມາດຄວ້າແຊ້ມໄດ້ຕາມຄາດໝາຍ, ແຕ່ກໍເຮັດໃຫ້ນັກກິລາໄດ້ພັດທະນາທັກສະຄວາມສາມາດ, ເກັບກ່ຽວປະສົບການໃຫ້ເກັ່ງຂຶ້ນອີກໃນອະນາຄົດ. ມື້ນີ້ພວກເຮົາເດີນທາງກັບມາຈາກນຳພານ້ອງນັກກິລາໄປແຂ່ງຂັນຢູ່ປະເທດສະເປນ, ມາເຖິງວຽງຈັນດ້ວຍຄວາມສະຫວັດດີພາບທຸກປະການ. ການໄປແຂ່ງຂັນເທື່ອນີ້ ເຖິງບໍ່ໄດ້ເປັນແຊ້ມ ແຕ່ກໍໄດ້ຜົນສຳເລັດເໜືອກວ່າປີກາຍຜ່ານມາສາມທີ. ພວກເຮົາບໍ່ໄດ້ເຂົ້າໃນສາຍທີໜຶ່ງ ແຕ່ວ່າກໍໄດ້ເປັນທີສາມຂອງສາຍທີສອງ ແລ້ວກໍຈັດອັນດັບກໍຖືວ່າດີກວ່າປີກາຍນີ້. ປີກາຍນີ້ຢູ່ໃນອັນດັບທີ 22 ປີນີ້ພວກເຮົາຫຍັບຂຶ້ນມາເປັນອັນດັບທີ 19 ກໍເໜືອຄວາມຄາດໝາຍທີ່ພວກເຮົາຕັ້ງໄວ້ຫັ້ນແຫຼະ. ແຕ່ວ່າການແຂ່ງຂັນຊຸດນີ້ກໍທີມຂອງປະເທດສະເປນ ແລະ ຫຼາຍປະເທດທີ່ເຂົ້າຮ່ວມແຂ່ງຂັນທັງໝົດ 60 ສະໂມສອນນັ້ນ ກໍພວກເຮົາກໍຖືວ່າຈັດຢູ່ໃນອັນດັບທີ່ດີ ແລ້ວກໍຊົມເຊີຍທີ່ສຸດ ທາງສະໂມສອນ WIG ນາຄານີ້ທີ່ໄດ້ຝຶກສ້າງນັກກິລາໜຸ່ມນ້ອຍ U11 ປີ ໄປແຂ່ງຂັນສ້າງຜົນງານ ສ້າງປະສົບການທີ່ສຳຄັນ ແລະ ມີຄວາມໝາຍທີ່ສຸດສຳລັບນັກກິລານ້ອຍຂອງພວກເຮົາ ກໍຄືຂອງນະຄອນຫຼວງວຽງຈັນ ກໍຄືຂອງທົ່ວປະເທດນີ້. ບົດຮຽນປະສົບການໄປເທື່ອນີ້ກໍໄດ້ຫຼວງຫຼາຍແຫຼະ ທັງສະເພາະການຝຶກຊ້ອມນັກກິລາ ລວມທັງການຈັດຕັ້ງສະໂມສອນ, ການຈັດຕັ້ງການແຂ່ງຂັນ ແລ້ວກໍການປະສານງານໃນລະດັບໂລກທີ່ດີທີ່ສຸດທີ່ເຂົາເຈົ້າເຮັດ, ພວກເຮົາກໍໄດ້ບົດຮຽນມາ. ຂ້າພະເຈົ້າກໍດີໃຈຫຼາຍທີ່ທາງປະທານສະໂມສອນມີການເສຍສະຫຼະ ຕັດສິນໃຈສູງ ສ້າງນັກກິລາ ແລ້ວກໍນຳໄປແຂ່ງຂັນດ້ວຍທຶນຮອນອັນມະຫາສານທີ່ຈະໄປເຖິງປະເທດຢູໂຣບນະ. ອັນນີ້ແຕ່ລະປີກໍເຂົາເຈົ້າກໍເຊີນມາ, ຖ້າພວກເຮົາມີທຶນຮອນກໍຈະສືບຕໍ່ໄປແຂ່ງຂັນເຂົາເຈົ້າ. ການມາເຖິງ ນຳເອົາຜົນສຳເລັດມາເທົ່ານີ້ ກໍຂໍຂອບອົກຂອບໃຈນຳແຟນໆ ຜູ້ຊົມທາງບ້ານ ກໍຄືຢູ່ຕ່າງປະເທດ ທີ່ໃຫ້ການສະໜັບສະໜູນ ການຕິດຕາມການເຄື່ອນໄຫວ ການແຂ່ງຂັນແຕ່ລະແມັດຂອງທີມສະໂມສອນ WIG ນາຄານີ້ໂດຍຕະຫຼອດມາ. ກໍຫວັງວ່າແຟນໆ ກໍຈະໃຫ້ຄວາມສືບຕໍ່ຕິດຕາມສະໜັບສະໜູນທີມສະໂມສອນ WIG ນາຄານີ້ຕໍ່ໄປ. ຂອບໃຈໝົດທຸກພາກສ່ວນທີ່ໄດ້ປະກອບສ່ວນ ເຮັດໃຫ້ການເດີນທາງໄປ ແລະ ກັບມາຊຸດນີ້ດ້ວຍຄວາມຕະຫຼອດປອດໄພ. ພວກເຮົາກໍໄດ້ຮັບການຕ້ອນຮັບທີ່ດີຈາກປະເທດເຈົ້າພາບ ແລ້ວກໍໄດ້ຮັບການປະສານງານ ເອົາໃຈໃສ່ຮອບດ້ານນັ້ນແຫຼະ ໃຫ້ແກ່ພວກເຮົາໄດ້ໄປເຄື່ອນໄຫວ ແລ້ວກໍໄດ້ແຂ່ງຂັນ ຕາມກຳນົດການທີ່ໄດ້ວາງໄວ້. ກະເສຍດາຍທີ່ສຸດຫັ້ນແຫຼະ ຢາກໄດ້ເປັນແຊ້ມ ແຕ່ມັນກະເໜືອຄວາມສາມາດ ແຕ່ວ່າກະຄືຫວັງວ່າແຟນໆພວກເຮົາກະຈະເຂົ້າໃຈຍອມຮັບ ແລ້ວກະໃຫ້ການສະໜັບສະໜູນພວກເຮົາຕໍ່ໄປ. ຂໍອວຍພອນໃຫ້ທັງໝົດຫັ້ນແຫຼະ ບັນດາທ່ານແຟນໆທີ່ໃຫ້ການສະໜັບສະໜູນສະໂມສອນພວກເຮົານີ້ ຈົ່ງມີສຸຂະພາບເຂັ້ມແຂງ ສືບຕໍ່ຕິດຕາມ ແລ້ວກະໃຫ້ຄຳຊີ້ແນະພວກເຮົາຕື່ມ ຫຼັງຈາກເຫັນການໄດ້ຊົມໄດ້ເຊຍ ມີອັນໃດຕື່ມເພື່ອເປັນບົດຮຽນ. ສຳຄັນກະຢ່າລືມນ້ຳໃຈສະໜັບສະໜູນ ແລະ ເພື່ອໃຫ້ສະໂມສອນພວກເຮົານີ້ເຕີບໃຫຍ່ເຂັ້ມແຂງ. ບັນດາບໍລິສັດຫ້າງຮ້ານໃຫຍ່ໆທີ່ມີຄວາມສາມາດຢາກປະກອບສ່ວນໂຄສະນາຫຍັງ ເພື່ອສົ່ງເສີມນັກກິລາພວກເຮົາ ພວກເຮົາກະຍິນດີເນາະ. ຂໍປະສານນຳທາງປະທານສະໂມສອນ WIG ນາຄາຫັ້ນ. ເທື່ອນີ້ກະທາງໜ້າການນຳນະຄອນຫຼວງທີ່ໄດ້ໄປຮ່ວມເປັນເທື່ອທຳອິດຢູ່ປະເທດຢູໂຣບ ກະສຸດທີ່ດີອົກດີໃຈ ແລະກະເຫັນປະສົບການໃໝ່ໆຫຼາຍດ້ານ. ກະຄິດວ່າຊິມາສົມທົບກັບສະຫະພັນບານເຕະນະຄອນຫຼວງ ກໍຄືສະໂມສອນຕ່າງໆຢູ່ໃນທົ່ວນະຄອນຫຼວງນີ້ ເພື່ອພັດທະນາປັບປຸງກິລາບານເຕະຂອງນະຄອນຫຼວງພວກເຮົາ. ເລີ່ມຕັ້ງແຕ່ຢູນ້ອຍໆພີ້ແຫຼະໄປນະ ມັນຈະມີແຕ່ ແຕ່ວ່າຢູ່ລາຍການທ່າເພິ່ນກໍຈະມີແຕ່ຢູ 11 ເນາະ ແຕ່ຢູ່ປະເທດເພິ່ນໃນເດືອນໜ້ານີ້ ເດືອນຕໍ່ໄປນີ້ກໍຈະມີການແຂ່ງຂັນອີກ ຢູ 13 ຢູ່ປະເທດສະເປນແດ່ ຢູ່ປອກຕຸເກດແດ່. ກໍຄິດວ່າທາງສະໂມສອນ WIG ນາຄານີ້ກໍຈະໄດ້ກຽມຕົວຝຶກຊ້ອມ ໄປແຂ່ງຂັນ. ອັນຍັງໜັກໃຈກໍຄືເລື່ອງທຶນຮອນນີ້ແຫຼະ ທີ່ສະໜັບສະໜູນພໍກັນໄປ ໃນການໃຊ້ຈ່າຍໃນການເດີນທາງ ມັນຢາກໜັກແດ່. ອັນນີ້ກໍຫວັງວ່າຊິມີຜູ້ໃຫຍ່ໃຈບຸນ ບໍລິສັດຫ້າງຮ້ານທີ່ຈະມາປະກອບສ່ວນສະໜັບສະໜູນ ເຮັດໃຫ້ພວກເຮົາສາມາດເຂົ້າໄປແຂ່ງຢູ່ໃນເວທີສາກົນໄດ້ຕະຫຼອດໄປ. ຂໍຂອບໃຈຫຼາຍໆ ເຈົ້າ. ນອກຈາກນີ້ ທ່ານ ຄຳສະຫວັນ ໂຄດໄຊ ອີກໜຶ່ງທ່ານໃນຄະນະນຳພາເດີນທາງເຂົ້າຮ່ວມແຂ່ງຂັນໃນຄັ້ງນີ້ ກໍໄດ້ໃຫ້ສຳພາດວ່າ ການເດີນທາງໄປໃນຄັ້ງນີ້ເປັນຄັ້ງທຳອິດທີ່ໄດ້ເຫັນເດັກນ້ອຍລາວໄປແຂ່ງຂັນກັບເດັກນ້ອຍຕ່າງປະເທດທີ່ເກັ່ງ, ມີຄວາມສາມາດໃນລະດັບໂລກ ແລະ ກໍເຫັນວ່ານັກກິລາຈາກລາວກໍແຂ່ງຂັນໄດ້ດີ, ມີການພັດທະນາຂຶ້ນຈາກປີຜ່ານມາ ໄປຮ່ວມແຂ່ງຂັນຈົບອັນດັບທີ 22 ຈາກ 60 ທີມ ແລະ ປີນີ້ສາມາດຈົບໄດ້ອັນດັບທີ 19 ຈາກ 60 ທີມ. ກ່ອນອື່ນກໍຂໍສະແດງຄວາມນັບຖື ເຄົາລົບນັບຖືການນຳຂັ້ນສູງ ບັນດາທ່ານຜູ້ຊົມຜູ້ເຊຍທັງໝົດເນາະ. ກໍຄືພວກເຮົາໄປຊຸດນີ້ ກໍບົດຮຽນທີ່ພວກເຮົາໄດ້ແມ່ນການພັດທະນາລຸ້ນອາຄາເດມີນີ້ເປັນບັນຫາທີ່ສຳຄັນຫຼາຍ ເພາະວ່າໃນ 60 ປະເທດຫັ້ນ ເຂົາເຈົ້າຈະມີສະໂມສອນຫຼາກຫຼາຍເນາະ. ຄືນະຄອນຫຼວງພວກເຮົານີ້ ປັດຈຸບັນນີ້ກໍເຫັນວ່າມີຫຼາຍເນາະ ລວມທັງການຊຸກຍູ້ສົ່ງເສີມຈາກຂັ້ນເທິງຫັ້ນເນາະ. ກໍຖືວ່າຊຸດນີ້ເປັນເທື່ອທຳອິດທີ່ຂ້າພະເຈົ້າໄດ້ເຂົ້າຮ່ວມໃນນາມຮອງປະທານສະຫະພັນບານສົ່ງນະຄອນຫຼວງ ກໍເຫັນວ່າລູກຫຼານຂອງພວກເຮົານີ້ມີທ່າກ້າວເນາະ ໂດຍສະເພາະລະແມ່ນພອນສະຫວັນຢູ່ໃນການແຂ່ງຂັນນີ້ ກໍມີຄູຝຶກ ມີບັນດາຜູ້ຈັດການ ມີປະທານທີ່ໄດ້ເຂົ້າຮ່ວມຫັ້ນ ກໍເຫັນວ່າລູກຫຼານຂອງພວກເຮົາກໍຫຼິ້ນເຕັມທີ່ເນາະ. ແຕ່ເນື່ອງຈາກວ່າລະບົບເນາະ ລະບົບໃນການແຂ່ງຂັນຫັ້ນ ພວກເຮົາອາດຈະນ້ອຍແດ່ເນາະ ພວກເຮົາອາດຈະນ້ອຍກວ່າປະເທດອື່ນ ປະເທດອື່ນກໍມີລັກສະນະຈະມີຄວາມສູງຄວາມຫຍັງຫັ້ນນະ. ສະນັ້ນໂຕນີ້ນີ້ ພວກເຮົາຊິໄດ້ມາປັບປຸງຢູ່ຂົງເຂດນະຄອນຫຼວງນີ້ໃຫ້ມັນດີຂຶ້ນເນາະ ແລະ ເຮັດແນວໃດເພື່ອໃຫ້ການພັດທະນາວົງການກິລາຂອງນະຄອນຫຼວງກ້າວເຂົ້າສູ່ສາກົນນີ້ໃຫ້ມັນຫຼາຍໃນຕໍ່ໜ້າ ແລະ ກາຍເປັນນັກກິລາທີ່ເປັນມືອາຊີບໄດ້ຫັ້ນແຫຼະເນາະ. ຖ້າວ່າພວກເຮົາໄດ້ຮັບການສະໜັບສະໜູນຈາກສັງຄົມເນາະ ກໍເຮັດໃຫ້ພວກເຮົານີ້ກ້າວໄປສູ່ອີກບາດກ້າວໜຶ່ງທີ່ດີຂຶ້ນກວ່າເກົ່າ. ແລ້ວຊັ້ນຂ້າພະເຈົ້າຍັງມີຄຳເຫັນອັນນັ້ນ. ທ້າຍນີ້ກໍອວຍໄຊພອນແກ່ບັນດາທ່ານທັງໝົດເນາະ ຊ່ວຍສະໜັບສະໜູນໃຫ້ບັນດາທ່ານທັງໝົດມີສຸຂະພາບເຂັ້ມແຂງ ມີພະລານາໄມສົມບູນເນາະ. ຂໍຂອບໃຈ. ກໍຖືວ່າທີມງານຂອງ WIG ນາຄາ ໄປແຂ່ງຂັນໃນເທື່ອນີ້ ກໍຖືວ່າໄດ້ຮັບຜົນສຳເລັດຢ່າງເປັນອັນດີຫັ້ນແຫຼະ ເນື່ອງຈາກວ່າທີມເຮົາກໍແມ່ນໜຸ່ມນ້ອຍເນາະ ປີກາຍກໍໄປແລ້ວ ໄປແຂ່ງຢູ່ຫັ້ນໄດ້ທີ 22 ປີນີ້ຫຼຸດລົງມາສາມຂັ້ນ ມາເປັນທີ 19 ແຕ່ຜົນງານຂອງ WIG ໃນຕົ້ນປີນີ້ກໍແມ່ນໄດ້ແຊ້ມຢູ່ປະເທດຈີນເນາະ ຢູ່ຊຽງໄຮ້ ປີກາຍພວກເຮົາກໍໄດ້ແຊ້ມຢູ່ປັກກິ່ງ ແລ້ວກໍໄດ້ແຊ້ມຢູ່ປະເທດໄທ ທີມຢູ 8 ອັນນີ້ມັນຢູ 11 ເພາະສະນັ້ນຜົນງານໂຕນີ້ກໍແມ່ນເປັນອັນໃຫຍ່ຫຼວງໃຫ້ແກ່ທີມນະຄອນຫຼວງວຽງຈັນ ກໍຍັງໜຸ່ມນ້ອຍ ພວກເຮົາກໍສຸດຈະດີໃຈ ປຽບທຽບບໍ່ໄດ້ ເມື່ອໄປເຫັນການແຂ່ງຂັນຕົວຈິງຫັ້ນ. ເດັກນ້ອຍເຮົາ ລູກຫຼານເຮົາກໍສາມາດຫຼິ້ນໄດ້ ສົມກັບປະເທດອື່ນໆ ທີ່ວ່າມາແຂ່ງຢູ່ໃນ 60 ທີມຫັ້ນ ເຂົາເຈົ້າກໍມີແຕ່ທີມໃຫຍ່ໆ ມີຊື່ສຽງເນາະ. ລາວເຮົາກໍໄດ້ສ້າງຊື່ສຽງໃຫ້ຫຼາຍສົມຄວນ. ທາງສະເປນເຂົາກໍຮັບຮູ້ວ່າທີມລາວຂອງພວກເຮົາເປັນທີມທີ່ດີທີ່ສຸດຢູ່ໃນອາຊີຂອງພວກເຮົາ ສາມາດເຂົ້າໄປໄດ້ອັນດັບທີ 3 ຂອງດິວິຊັນ 2 ຫັ້ນ. ກໍເສຍໃຈ ກໍພວກເຮົາກໍມີຄວາມເສຍໃຈຢູ່ ຕັ້ງເປົ້າໝາຍວ່າຕ້ອງຢູ່ໃນ 16 ທີມ ແຕ່ວ່າເຮົາກໍບໍ່ຂີ້ຮ້າຍ ໄດ້ອັນດັບ 2 ຂອງຢູ່ໃນສາຍຫັ້ນ ແຕ່ວ່າຄະແນນເຮົາມັນຕ່ຳ. ເພາະສະນັ້ນ ພວກເຮົາກໍຈະໄດ້ສືບຕໍ່ຝຶກຊ້ອມ ທີ່ວ່າມີໂປຣແກຣມຈະແຂ່ງຂັນຢູ່ໃນຕໍ່ໜ້ານີ້ ກໍຄືທ່ານຮອງເຈົ້າຄອງໄດ້ເວົ້າມາຫັ້ນ ກໍໃຫ້ເດັກນ້ອຍລາວເຮົານີ້ເຕີບໃຫຍ່ຂະຫຍາຍຕົວ. ເປົ້າໝາຍແທ້ໆ ກໍແມ່ນຢາກໃຫ້ມີຄົນລາວໄປປະຈຳຢູ່ທີມໃຫຍ່ໆ ຢູ່ປະເທດສະເປນຫັ້ນແຫຼະ. ຜູ້ໃດທີ່ມີພອນສະຫວັນດີ ເຂົາກໍຕອບຮັບຢູ່ ຈະຮັບເອົາໄປພິຈາລະນາ. ພ້ອມນີ້ ທ່ານ ວຽງໄຊ ວິໄລກຸນ ຜູ້ທີ່ເປັນທຸກຢ່າງໃຫ້ກັບສະໂມສອນ, ທັງໃຫ້ໂອກາດລູກຫຼານເຍົາວະຊົນລາວໄດ້ພັດທະນາ ແລະ ສານຕໍ່ຄວາມຝັນຂອງການຫຼິ້ນກິລາບານເຕະ ແລະ ນຳພາໄປແຂ່ງຂັນລາຍການໃນລະດັບໂລກ ກໍຄືລາຍການຖ້າຮອບສຸດທ້າຍສອງຄັ້ງ ຢູ່ທີ່ເມືອງບາເຊໂລນາ ປະເທດແອັດສະປາຍ, ເຊິ່ງທ່ານໄດ້ໃຫ້ສຳພາດວ່າ ການເດີນທາງໃນຄັ້ງນີ້ແມ່ນມີຄວາມສຳຄັນຫຼາຍ, ໂດຍສະເພາະໄດ້ມີບັນດາຄະນະນຳຂອງນະຄອນຫຼວງວຽງຈັນ ຮ່ວມເປັນຄະນະນຳພາ ແລະ ຕິດຕາມການແຂ່ງຂັນ, ເຊິ່ງເປັນກຳລັງໃຈແຮງຜັກດັນທີ່ຍິ່ງໃຫຍ່ໃຫ້ກັບລູກຫຼານນັກກິລາ ໄດ້ມີກຳລັງໃຈແຂ່ງຂັນ ແລະ ສູ້ສຸດຄວາມສາມາດ. ການໄປເທື່ອນີ້ກໍຄືຜ່ານມາປີກາຍ ເຮົາໄດ້ເປັນແຊ້ມຕົວແທນຂອງເອເຊຍ ໜຶ່ງດຽວໃນເອເຊຍທີ່ໄດ້ໄປງານນີ້ ທີ່ຖືກເຊີນໄປ. ແຕ່ງານນີ້ກໍຖືກເຊີນເປັນຄັ້ງນີ້ ປີນີ້ເປັນຖືກເຊີນໂດຍພິເສດຈາກທ່າພຣອມິສ ຈາກປະເທດສະເປນ ເປັນທີມທີ່ຮັບເຊີນໂດຍບໍ່ຕ້ອງໄດ້ໄປຄັດ. ເຮົາກໍຕັ້ງເປົ້າໝາຍໄວ້ ກໍຝຶກຊ້ອມກັນພໍສົມຄວນ. ໄປແຂ່ງຊຸດນີ້ນີ້ກໍແມ່ນວ່າໄດ້ບົດຮຽນຫຼາຍທີ່ສຸດ ທີ່ວ່າໄດ້ຄິດອີກວ່າ ເຮົາໄປເທື່ອທີໜຶ່ງ ເຮົາຄິດແບບຊີ້ ເຮົາໄປເທື່ອທີສອງ ຕອນນີ້ເຮົາຕ້ອງຄິດໃໝ່ວ່າ ການພັດທະນາຂອງເຂົາເຈົ້ານີ້ ມັນ ຈາກເຮົາຄິດວ່າເຂົາເຈົ້າຊິຄືເກົ່າ ຊິມັນ ເຂົາເຈົ້າເໜືອກວ່າເກົ່າອີກ. ດັ່ງນັ້ນນະ ການທີ່ເຮົາໄປແຂ່ງຄັ້ງນີ້ເທື່ອນີ້ນີ້ ເຮົາໄດ້ມາຢູ່ຈຸດນີ້ນີ້ກໍເປັນຄວາມພູມໃຈທີ່ສຸດ ທີ່ວ່າທັງຄູຝຶກ ທັງນັກກິລາເອົາໃຈໃສ່ ແລ້ວກໍເຮັດໄດ້ເຖິງຂະໜາດນີ້. ເຮົາກໍມາເຫັນແຕ່ລະທີມທີ່ເຂົ້າມາແຂ່ງໃນລາຍການນີ້ນີ້ ເຮົາຕ້ອງຍອມຮັບເລີຍວ່າ ເຮົານີ້ຍັງຕ້ອງໄດ້ພັດທະນາເພີ່ມຂຶ້ນອີກ. ດັ່ງນັ້ນ ຂ້າພະເຈົ້າເອງເນາະ ໄດ້ບົດຮຽນຕົວນີ້ມາ ແລ້ວກໍໂຄ້ດ ຄູຝຶກທຸກຄົນນີ້ ໄດ້ບົດຮຽນມາຄັ້ງນີ້ນີ້ ກໍຊິມາປັບປຸງຕໍ່ ແຕ່ຍັງບໍ່ຍອມ ຍັງຊິໄປອີກເທື່ອໜຶ່ງ. ເຮົາບໍ່ໄດ້ຫວັງເອົາແຊ້ມ ຂ້າພະເຈົ້າຂໍວ່າໃຫ້ໄດ້ຕິດອັນດັບ 8 ຄັ້ງໜຶ່ງ. ເດັກນ້ອຍລາວເຮົານີ້ພໍໃຈແລ້ວ ເຮົາບໍ່ຕ້ອງໄປຫວັງຫຍັງຫຼາຍ ເພາະເຂົາເຈົ້າເກັ່ງ ພິລຶກເກັ່ງຫຼາຍ ແລ້ວກະສະໂມສອນຂອງເຂົາເຈົ້າກະອັນດັບໜຶ່ງຂອງໂລກ ຄືປີນີ້ກະແຊ້ມເກົ່າກະຄືບາເຊໂລນາ ເຫັນບໍ່? ແລ້ວກະ ຫຍັງເກາະ ເອສປາຍອນ ພວກເຊເວຣາຊີ້ ພວກມີແຕ່ທີມອັນດັບໜຶ່ງຂອງປະເທດຢູໂຣບ ກະຄືປະເທດສະເປນຫັ້ນແຫຼະ. ດັ່ງນັ້ນ ເຮົາຕ້ອງຍອມຮັບວ່າເຂົາເຈົ້າເກັ່ງອີ່ຫຼີ ເກັ່ງແທ້. ປີນີ້ນີ້ແມ່ນເໜືອກວ່າປີກາຍອີກ ແຕ່ວ່າເຮົາກໍຍັງດີກວ່າເຮົາ ຕຳແໜ່ງເຮົາຂຶ້ນມາອີກ. ແຕ່ວ່າຄິດວ່າຄືຈະໄປອີກຄັ້ງໜຶ່ງ ເພື່ອຈະໄປທົດສອບອີກຄັ້ງໜຶ່ງ ໂດຍທີ່ວ່າເຮົາໄດ້ບົດຮຽນມາ. ດັ່ງນັ້ນກໍບໍ່ມີຫຍັງ ກໍບໍ່ໄດ້ຂັ້ນມາຝາກແຟນໆ ພີ່ນ້ອງຊາວລາວ. ເທື່ອນີ້ໄປແຕ່ລະເທື່ອ ເຮົາກໍມີລາງວັນ ມີຫຍັງຕິດມືມາ ແຕ່ເຮົາກໍໄດ້ທີ 3 ຂອງດິວິຊັນ 2 ເນາະ ຈັດອັນດັບທີ 19 ຂອງໂລກໃນ 60 ທີມນີ້. ນັ້ນກໍມີຄວາມພູມໃຈແລ້ວວ່າ ເຮົາກໍຍັງຢູ່ອັນດັບ 19 ຍັງເປັນອັນດັບທີ່ວ່າເຂົາຍັງຊິອາດຈະເຊີນເຮົາຕໍ່ໄດ້ຢູ່ ເພາະວ່າເຮົາຍັງບໍ່ຫຼຸດອັນດັບ 30 ເທື່ອ. ກໍບໍ່ມີຫຍັງ ກໍຂໍຂອບໃຈທາງທ່ານຮອງເຈົ້າຄອງນະຄອນຫຼວງ ທີ່ເປັນຫົວໜ້າຄະນະນຳທີມພວກເຮົາໄປ ແລ້ວກໍທ່ານຄຳສະຫວັນ ທີ່ເພິ່ນເປັນຮອງສະຫະພັນບານເຕະນະຄອນຫຼວງ ໄປສ້າງໃຫ້ຄວາມ ເດັກນ້ອຍກະຕືລືລົ້ນຂຶ້ນອີກ ເຮັດໃຫ້ພວກເຮົາ ແລ້ວກະລືມບໍ່ໄດ້ກະຄືປະທານທີ່ປຶກສາໃຫຍ່ນີ້ ທ່ານ ດຣ. ສີສະຫວາດ. ດັ່ງນັ້ນ ສຳຄັນກວ່ານັ້ນກະຄືພັກ ແລະ ລັດທີ່ວ່າໄດ້ດູແລເອກະສົງເອກະສານໃຫ້ພວກເຮົາເດີນທາງໄປ ເອກະສານກະໄປທັນເວລາ ໄດ້ວີຊາຖືກເວລາທັນເວລາ ກະບໍ່ມີບັນຫາຫຍັງ. ສຸດທ້າຍກະຂໍຝາກຂອບໃຈສະປອນເຊີ ຄືຊື້ເອົາເສື້ອໃຫ້ນັກກິລາເຮົາໄດ້ລົງແຂ່ງ ແລ້ວກະຂອບໃຈປ້າຕອກເນາະ ສະໜາມກິລາລ້ານຊ້າງສະເຕດຽມ ທີ່ໃຫ້ເດີ່ນເຮົາຊ້ອມຕອນກ່ອນຈະໄປແຂ່ງນີ້ ໂດຍທີ່ວ່າເພິ່ນກໍບໍ່ໄດ້ຄິດຄ່າປັດໄຈຫຍັງ. ກະທາງນ້ອງຊາຍເພິ່ນ ທ່ານໂຈ້ ທຸກຄົນ ຄະນະທີມງານເພິ່ນ ລືມບໍ່ໄດ້ກໍຄືພາກລັດຂອງເຮົາທີ່ດູແລລູກຫຼານເຮົາ ຍັງໃຫ້ຄວາມສະໜັບສະໜູນຢູ່. ເປັນຄວາມພູມໃຈທີ່ສຸດທີ່ວ່າຄັ້ງນີ້ມີການນຳໄປຮ່ວມ ແມ່ນເຮັດໃຫ້ສ້າງຂວັນກຳລັງໃຈແກ່ພວກເຮົາ ແລະກະນັກກິລາ. ແລ້ວກະບໍ່ມີຫຍັງ ກະຂໍໂທດຫຼາຍໆ ບໍ່ໄດ້ຂັນ ບໍ່ໄດ້ຖ້ວຍມາຝາກເທື່ອນີ້ ແຕ່ວ່າກະໄດ້ຕິດອັນດັບດີຢູ່. ຊຶ່ງເຮົາໄປສະເປນຄັ້ງນີ້ເນາະ ຄືທີ່ຜ່ານມາເຮົາໄດ້ໄປແລ້ວ ເຮົາໄດ້ບົດຮຽນ. ເຮົາໄປສະເປນທຸກເທື່ອ ເຮົາໄດ້ບົດຮຽນອັນລ້ຳຄ່າເລີຍ. ເຮົາໄດ້ຮູ້ວ່າເຕະບານທີ່ແທ້ຈິງວ່າມັນເປັນແນວໃດ. ເຮົາອາດຈະໄປແບບເກົາຫຼີ ຍີ່ປຸ່ນ ໄປຈີນມາ ເຮົາໄດ້ແຊ້ມມາ ເຮົາຄິດວ່າເຮົາເກັ່ງແລ້ວ ແຕ່ໄປສະເປນນີ້ຄວາມຄິດເຮົາຕ່າງເລີຍເນາະ. ສະນັ້ນແລ້ວ ຂ້າພະເຈົ້າວ່າໄປຄັ້ງນີ້ເຮົາໄດ້ບົດຮຽນຫຼາຍຈາກທີມຊັ້ນນຳ ບໍ່ວ່າຈະເປັນທີມບາເຊໂລນາທີ່ແຊ້ມເກົ່ານະ ມາໄດ້ແຊ້ມອີກເນາະ ເອສປານຍອລ ເຣຍລ ເບຕິສ ເຊວີຍາ ລ້ວນແຕ່ເປັນທີມຊັ້ນນຳເນາະ. ສະນັ້ນແລ້ວ ຖ້າເຮົາຢາກເກັ່ງ ເຮົາກໍຕ້ອງເຕະຄົນໃຫ້ເກັ່ງ ເພື່ອເຮົາຈະໄດ້ບົດຮຽນ ແລະ ໄປພັດທະນາ. ຂ້າພະເຈົ້າກໍເຊື່ອວ່ານ້ອງໆຈະໄດ້ບົດຮຽນຄັ້ງນີ້ຫຼາຍ ແລະ ເຮົາກໍຈະເອົານຳບົດຮຽນເນາະ ຈະເອົາວິດີໂອທີ່ເຮົາແຂ່ງກັບແຕ່ລະທີມ ໂດຍສະເພາະບາເຊໂລນາ ໃຫ້ແຕ່ລະໂຄ້ດເຮົານີ້ມາເບິ່ງວ່າ ເປັນຫຍັງເຂົາຄືເກັ່ງ ຍ້ອນຫຍັງ ສາເຫດຫຍັງ ເຮົາຈຶ່ງມາເບິ່ງ ແລະ ເຮົາຈຶ່ງເອົາມາພັດທະນານ້ອງໆ ເພື່ອໃຫ້ກ້າວໄປລະດັບສາກົນເນາະ. ແຕ່ຂ້າພະເຈົ້າຕ້ອງຂອບໃຈການນຳພາກລັດເນາະ ທີ່ເພິ່ນນຳພາເຮົາໄປໃນຄັ້ງນີ້. ຂອບໃຈຜູ້ສະໜັບສະໜູນ ມາຍເວ ທີ່ສະໜັບສະໜູນເສື້ອການແຂ່ງຂັນ ຂອບໃຈເດີ່ນລ້ານຊ້າງ ທີ່ອຳນວຍຄວາມສະດວກແກ່ການຊ້ອມບານຂອງໃຫ້ນ້ອງໆ ແລະ ຂອບໃຈຄົນສຸດທ້າຍຄືປະທານ ພໍ່ວຽງໄຊ ວິລະກຸນ. ຖ້າບໍ່ມີເພິ່ນ ເປັນໄປໄດ້ຍາກທີ່ເຮົາຈະໄດ້ໄປທ້າແຂ່ງ. ຂ້າພະເຈົ້າຄິດວ່າມັນຍາກທີ່ເຮົາຈະໄດ້ມີໄປທ້າແຂ່ງກັບລະດັບເຣຍລ ເບຕິສ ລະດັບແອັດເລຕິໂກ ມາດຣິດ ມັນເປັນໄປໄດ້ຍາກ ແຕ່ເພິ່ນຄົນນີ້ເຮັດໃຫ້ໄດ້ເນາະ. ຂ້າພະເຈົ້າກໍຕ້ອງຂອບໃຈນ້ຳໃຈອັນງົດງາມທີ່ທຸ່ມເທເງິນຄຳດຳແກ້ວຂອງຕົວເອງ ເພື່ອສານຝັນໃຫ້ແກ່ນ້ອງໆ ໄປເອົາປະສົບການ ໄປເອົາບົດຮຽນມາ. ນີ້ຂ້າພະເຈົ້າກໍບໍ່ມີຫຍັງຈະຂອບໃຈເພິ່ນ ແລະ ຂ້າພະເຈົ້າຈະສືບຕໍ່ພັດທະນາ ແລະ ເຮົາຍັງມີອີກຢູ່ຄືໂປຣຕຸເກດເນາະ ຄື U13 ນີ້ເປັນບົດຮຽນທ້າທາຍເລີຍ ເພາະວ່າ U13 ໜ້າຈະໄປຄັ້ງແລກຂອງເຕະ 11 ຄົນ ແລ້ວໄປເຈີລະດັບຢູໂຣບ. ແຕ່ເຮົາກໍຕ້ອງເຮັດວຽກໜັກ ໂຄ້ດແຕ່ລະຄົນກໍຕ້ອງເຮັດວຽກໜັກ ເພື່ອຊ່ວຍກັນ ເພື່ອໃຫ້ນ້ອງໆນັ້ນເຮັດໄດ້ດີ. ສຳລັບສຸດທ້າຍນີ້ ຂ້າພະເຈົ້າຂອບໃຈສື່ມວນຊົນ ຂອບໃຈພໍ່ແມ່ຜູ້ປົກຄອງທີ່ມາຕ້ອນຮັບເຮົາໃນມື້ນີ້ເນາະ. ຂ້າພະເຈົ້າກໍບໍ່ມີຫຍັງຂອບໃຈເນາະ. ເຈົ້າ ຂອບໃຈ. ສະບາຍດີ. ຫຼານຊື່ເບວ ຊື່ແທ້ຊື່ອະນຸສັກ ວິໄລກຸນ ມາຈາກສະໂມສອນ WIG ນາຄາ. ຫຼານຫຼິ້ນຕຳແໜ່ງກອງໜ້າ ໃສ່ເບີ 10 ໂຮງຮຽນນານາຊາດອອສກາ. ໄປແຂ່ງຂັນຄັ້ງນີ້ກະບໍ່ດີປານໃດ ແລະ ຢູໂຣບເຂົາເຈົ້າຍອມຮັບວ່າເຂົາເຈົ້າເກັ່ງ ໂຕເທົ່າກັນ ແຕ່ວ່າເຂົາເຈົ້າເກັ່ງ ເຂົາເຈົ້າຄິດໄວ. ປະທັບໃຈ ໄດ້ບົດຮຽນຈາກຢູໂຣບມາ ນັກເຕະເກັ່ງໆ ໄດ້ຮັບຮູ້ກັບເຂົາເຈົ້າມາ. ກໍມີຄວາມຝັນຢາກໄປຫຼິ້ນຄືຢູໂຣບເຂົາເຈົ້າ. ໂດຍ ຂອບໃຈແຟນບານທີ່ຕິດຕາມ ຝາກຊົມຝາກເຊຍທຸກຫຼານ ພວກຫຼານຈົນມາຮອດມື້ນີ້ ແລ້ວກະຢາກຂອບໃຈກອງເຊຍທີ່ເຊຍພວກຫຼານ. ສຳລັບຜົນງານການເດີນທາງຮ່ວມແຂ່ງຂັນຂອງສະໂມສອນ WIG ນາຄາ ໃນລາຍການທ່າຮອບສຸດທ້າຍທີ່ເມືອງບາເຊໂລນາ ປະເທດແອັດສະປາຍ ໃນຄັ້ງນີ້, ລົງສະໜາມແຂ່ງຂັນຮອບແບ່ງກຸ່ມ ສາມາດຊະນະສອງ, ສະເໝີໜຶ່ງ ແລະ ເສຍໜຶ່ງນັດ, ຢູ່ທີ່ອັນດັບທີສອງຂອງກຸ່ມ, ແຕ່ຄະແນນບໍ່ດີພໍທີ່ຈະເຂົ້າຮອບ 16 ທີມສຸດທ້າຍ, ຈຶ່ງເຮັດໃຫ້ໄດ້ໄປແຂ່ງຂັນໃນລະດັບດິວິຊັນ 2 ເຊິ່ງສາມາດເອົາຊະນະໄດ້ສອງນັດ ແລະ ເສຍໜຶ່ງນັດ, ໂດຍສະເພາະເອົາຊະນະທີມດັງຈາກປະເທດສະເປນເຖິງ 7 ປະຕູຕໍ່ 1 ຄວ້າອັນດັບທີສາມຂອງດິວິຊັນ 2. ຈາກຜົນງານດັ່ງກ່າວ ເຮັດໃຫ້ສະໂມສອນ WIG ນາຄາ ຖືກຈັດຢູ່ອັນດັບທີ 19 ຂອງໂລກຈາກ 60 ທີມ ໃນລາຍການທ່າ 2025 ທີ່ປະເທດແອັດສະປາຍ.